ມາຕິດຕາມເບິ່ງ ທາງບໍລິສັດອາຊີໂປຕັສສາກົນລາວ ກໍໄດ້ມີການມອບທຶນພັດທະນາບ້ານໃຫ້ແກ່ບັນດາບ້ານອ້ອມຂ້າງຂອງໂຄງການ ມູນຄ່າບັນລຸເຖິງ 5.54 ຕື້ກວ່າກີບ. ມາຕິດຕາມເບິ່ງລາຍລະອຽດຄັ້ງນີ້ພ້ອມໆກັນ. ໃນຄັ້ງວັນທີ 11 ມີນາ 2025 ອາຊີໂປຕັສສາກົນລາວ ໄດ້ແຈກຢາຍກອງທຶນພັດທະນາບ້ານໃຫ້ແກ່ 22 ບ້ານອ້ອມຂ້າງຂອງໂຄງການ ໂດຍສຸມໃສ່ການນຳໃຊ້ເຂົ້າໃນການປັບປຸງ ແລະ ກໍພັດທະນາພື້ນຖານໂຄງລ່າງຂອງທາງບ້ານ ແລະ ຍົກລະດັບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ, ປັບປຸງວຽກງານທາງດ້ານການສຶກສາ, ຝຶກອົບຮົມຄວາມຮູ້ທັກສະດ້ານຕ່າງໆ, ເຊິ່ງປະກອບມີສອງເມືອງກໍຄື ເມືອງທ່າແຂກ, ບ້ານດົງໃຕ້, ນາດິນຈີ່, ນາໂພທ່າ, ທ່າງາມ, ທ່າແຮ, ໜອງຫາງ, ໂຄກປາທ່ອມ, ດົງຊອກ, ໂພນໄຊ, ດອນທົ່ງ ແລະ ບ້ານໂນນຕູບ, ລວມຈຳນວນເງິນແມ່ນ 762 ລ້ານກວ່າກີບນັ້ນເອງ. ສ່ວນທາງເມືອງໜອງບົກແມ່ນມີບ້ານນາຄຳ, ບ້ານດົງບູນ, ໂນນຈິກ, ດົງຄຸງ, ໜອງຜຳ, ນານ້ອຍ, ໂນນແຕ້, ໂນນສີລາ, ຊຽງຫວ່າງທົ່ງ, ໜອງປະຫຼາດ, ດົງຍາງ, ດົງຂວາງ ແລະ ບ້ານປາກເປ່ງ, ລວມຈຳນວນເງິນແມ່ນ 1.1 ຕື້ກວ່າກີບ. ເຂົ້າຮ່ວມໃນພິທີດັ່ງກ່າວ ໂດຍມີການນຳຂອງເມືອງທ່າແຂກ, ການນຳຂອງເມືອງໜອງບົກ, ຫົວໜ້າພະແນກພະລັງງານ ແລະ ບໍ່ແຮ່, ຕາງໜ້າຫ້ອງວ່າການແຂວງ, ຕາງໜ້າສະພາປະຊາຊົນແຂວງ, ຫ້ອງການທີ່ກ່ຽວຂ້ອງຂອງທັງສອງເມືອງ ແລະ ຄະນະອຳນວຍການຂອງບໍລິສັດ, ອຳນາດການປົກຄອງບ້ານເປົ້າໝາຍກໍເຂົ້າຮ່ວມນຳເຊັ່ນດຽວກັນ. ເຊິ່ງວ່ານັບຕັ້ງແຕ່ປີ 2022 ເປັນຕົ້ນມາ, ທາງອາຊີໂປຕັສສາກົນລາວ ກໍໄດ້ມອບທຶນພັດທະນາໃຫ້ແກ່ບັນດາບ້ານອ້ອມຂ້າງໂຄງການເປັນເວລາ 4 ປີຕິດຕໍ່ກັນແລ້ວ. ມາຮອດປັດຈຸບັນລວມແລ້ວໄດ້ສະໜອງທຶນພັດທະນາໃຫ້ແກ່ຊາວບ້ານອ້ອມຂ້າງໂຄງການທັງໝົດແມ່ນ 5.54 ຕື້ກວ່າກີບ, ເຊິ່ງໄດ້ຊຸກຍູ້ການພັດທະນາເສດຖະກິດຂອງບ້ານ ແລະ ປັບປຸງຊີວິດການເປັນຢູ່ຂອງຊາວບ້ານໄດ້ຢ່າງມີປະສິດທິຜົນ ດ້ວຍການສະໜັບສະໜູນຂອງທາງລັດຖະບານ ແລະ ປະຊາຊົນລາວ. ເຊິ່ງວ່າອາຊີໂປຕັສສາກົນລາວໄດ້ລົງເລິກພັດທະນາອຸດສາຫະກຳເກືອໂປຕັສຂອງລາວເປັນເວລາ 16 ປີ ແລະ ໄດ້ກາຍເປັນໂຄງການຜະລິດຝຸ່ນໂປຕັສທີ່ໃຫຍ່ທີ່ສຸດໃນອາຊີຕາເວັນອອກສຽງໃຕ້. ເຊິ່ງວ່າບໍລິສັດໄດ້ຍຶດໝັ້ນແນວຄິດການພັດທະນາແບບມີໄຊຊະນະຮ່ວມກັນຕະຫຼອດມາ, ມຸ່ງເນັ້ນເຖິງການຊຸກຍູ້ການພັດທະນາເສດຖະກິດສັງຄົມຂອງທ້ອງຖິ່ນ ແລະ ຊີວິດການເປັນຢູ່ຂອງປະຊາຊົນ, ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດຂອງ ສປປ ລາວ ແລະ ສ້າງຊີວິດການເປັນຢູ່ຂອງປະຊາຊົນລາວໃຫ້ດີຂຶ້ນເປັນກ້າວໆ. ເຊິ່ງວ່າທັງສອງຝ່າຍກໍຄືທາງພາກລັດ ແລະ ບໍລິສັດ ໄດ້ສ້າງການພົວພັນມິດຕະພາບທີ່ເປັນມູນເຊື້ອບົນພື້ນຖານຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ສະໜັບສະໜູນເຊິ່ງກັນແລະກັນ, ເຊື່ອມໂຍງ ແລະ ຊຸກຍູ້ເຊິ່ງກັນແລະກັນນັ້ນເອງ. ເຊິ່ງວ່າໃນຕອນນີ້ທາງລາຍການຂອງພວກເຮົາຍັງຈະນຳພາທຸກທ່ານນັ້ນໄປຕິດຕາມເບິ່ງເປັນການສຳພາດທັງນາຍບ້ານ ແລະ ພໍ່ແມ່ປະຊາຊົນຂອງບັນດາບ້ານທີ່ໄດ້ຮັບທຶນຊ່ວຍເຫຼືອໃນຄັ້ງນີ້ ໃຫ້ທຸກທ່ານນັ້ນໄດ້ຕິດຕາມຮັບຊົມນຳກັນເພີ່ມຕື່ມ. ນາຍບ້ານດົງໃຕ້ ຊື່ແກ້ວວິໄສ ແສງເພັດ. ມື້ນີ້ທາງບໍລິສັດຊີໂນອາກຣີໂປຕັສໄດ້ມາສຳພາດໃນການພັດທະນາບ້ານດົງໃຕ້. ຜ່ານມາບໍລິສັດຊີໂນອາກຣີໄດ້ຊ່ວຍເຫຼືອບ້ານດົງໃຕ້ ເປັນຕົ້ນປີ 2012 ກໍໄດ້ຊ່ວຍໂຮງຮຽນປະຖົມຫຼັງໃໝ່ສອງຊັ້ນ ແລ້ວກໍຕໍ່ມາປີ 2023 ໄດ້ໃຫ້ທຶນຊ່ວຍພັດທະນາບ້ານ 150 ລ້ານ ແລ້ວກໍໄດ້ເຮັດຫົນທາງສຳເລັດໄປແລ້ວສາມເສັ້ນ. 2024 ກໍໄດ້ຮັບ 160 ລ້ານ ກໍໄດ້ເຮັດໄປອີກສອງເສັ້ນ. ສະນັ້ນຖືວ່າຍັງໄດ້ປູດິນແດງເລາະຕາມເສັ້ນທາງຕ່າງໆ ອ້ອມບ້ານຫຼາຍໆເສັ້ນ. ສະນັ້ນຖືວ່າທາງບ້ານກໍບໍ່ມີຫຍັງ ກໍຂໍຂອບໃຈນຳບໍລິສັດຫຼາຍໆທີ່ຊ່ວຍເຫຼືອບ້ານດົງໃຕ້. ຂໍຂອບໃຈ. ຂ້າພະເຈົ້າຊື່ ລຳພອນ ລິງທະລາ, ນາຍບ້ານບ້ານນາໂພທ່າ ເປັນຜູ້ຊີ້ນຳວຽກງານການປົກຄອງບ້ານ. ໃນໄລຍະຜ່ານມາປີ 2024 ທີ່ທາງບໍລິສັດໄດ້ຊຸກຍູ້ເນາະ ເປັນທຶນພັດທະນາໂຄງລ່າງຂອງບ້ານ ກໍແມ່ນໄດ້ນຳໃຊ້ ໜຶ່ງ ແລະ ພັດທະນາຫ້ອງການບ້ານຫຼັງໃໝ່, ສອງ ກໍໄດ້ເຮັດທາງເບຕົງ ທາງຊອຍອ້ອມບ້ານ ເປັນໄລຍະກວ້າງຂອງທາງມີ 4 ແມັດ 50 ເນາະ, ຍາວລະ 90 ແມັດ. ພາຍຫຼັງທີ່ໄດ້ຮັບທຶນພັດທະນາບ້ານປີ 2025 ນີ້ເນາະ, ທາງບ້ານຂອງພວກເຮົາກໍຈະໄດ້ສຸມໃສ່ວຽກງານທີ່ຍັງຄ້າງຄາ ຄືທາງຊອຍ ທັນສຳເລັດມີຢູ່ສາມຊອຍເນາະ ແລ້ວກະທາງໄປປ່າຊ້າ ແລ້ວກະທາງລົງຕາຝັ່ງຂອງເນາະ ທີ່ຍັງບໍ່ທັນສຳເລັດໃນຂັ້ນຕອນຕໍ່ໄປ. ຂໍອວຍພອນໄຊ ກະສະແດງຄວາມຂອບອົກຂອບໃຈທາງບໍລິສັດທີ່ໄດ້ໃຫ້ທຶນຊຸກຍູ້ພັດທະນາບ້ານຂອງພວກເຮົາ. ທ້າຍສຸດນີ້ກໍຂໍອວຍພອນໄຊໃຫ້ທາງບໍລິສັດຈົ່ງມີສຸຂະພາບເຂັ້ມແຂງແຂງແຮງ ບໍລິຫານວຽກງານທາງດ້ານທຸລະກິດຂອງບໍລິສັດໃຫ້ຍາວໆໄປຕະຫຼອດເນາະ. ຂໍຂອບໃຈ. ແຕ່ກ່ອນລະເປັນທາງບ້ານເຮົາລະເປັນທາງ ແຕ່ບ້ານລະເປັນທາງດິນແດງ ດຽວນີ້ລະບໍລິສັດຊ່ວຍເຫຼືອເປັນທາງເບຕົງມາແລ້ວ ສະດວກສະບາຍຫຼາຍດຽວນີ້. ຊົນກໍຮູ້ສຶກພາກພູມໃຈ. ປະຊາຊົນບ້ານນາໂພທາ ເຫັນດີນຳຢູ່ ບໍລິສັດມາຊ່ວຍເຫຼືອຕາມໃຈບ້ານນີ້ແຫຼະ ໄປມາກໍບໍ່ມີຂີ້ຕົມ ໄດ້ທາງເບຕົງ ກະເຫັນດີນຳບໍລິສັດ. ຂ້າພະເຈົ້າຊື່ວ່ານາງຈຳປາ ນາໂພທາ ຮູ້ສຶກວ່າພາກພູມໃຈຫຼາຍເນາະ ບໍລິສັດຊຸກຍູ້ເຮັດທາງເບຕົງໃຫ້ ກະດີໃຈຫຼາຍ. ເຈົ້າ ຖືວ່າສະບາຍດີເນາະ ຖືວ່າຂ້າພະເຈົ້າຊື່ ພົນ ພິມພິໂລດ ເລຂານາຍບ້ານນາຈີ ຖືວ່າໃນປີ 2024 ທີ່ທາງບໍລິສັດໄດ້ຊ່ວຍທຶນພັດທະນາທ້ອງຖິ່ນບ້ານໃຫ້ໃນວົງເງິນຈຳນວນ 150 ລ້ານກີບ. ໃນນັ້ນບ້ານຂອງຂ້າພະເຈົ້າຖືວ່າເອົາໄປນຳໃຊ້ ໜຶ່ງລະແມ່ນເຮັດທາງຊອຍບ້ານ ສອງລະແມ່ນເຮັດຫ້ອງການບ້ານ ແຕ່ນັ້ນກໍຍັງບໍ່ສຳເລັດ. ໃນປີຕໍ່ໄປນີ້ ຖ້າວ່າເພິ່ນມາຊ່ວຍອີກ ຖືວ່າບ້ານຂອງພວກເຮົາກໍຍິນດີ ຈະເອົາໄປນຳໃຊ້ໃຫ້ມັນເຮັດທາງຊອຍບ້ານທຸກເສັ້ນທາງໃຫ້ມັນໄດ້ທ່ຽວໄດ້ສະດວກວ່າຊັ້ນເນາະ. ສະນັ້ນກໍຂ້າພະເຈົ້າກໍບໍ່ມີຫຍັງຫັ້ນແຫຼະ ກໍຂອບອົກຂອບໃຈນຳບໍລິສັດຊິໂນອາກິໂກຕານ ທີ່ໄດ້ໃຫ້ທຶນພັດທະນາບ້ານມາຊ່ວຍແຕ່ລະປີແຕ່ລະປີ. ສະບາຍດີ ເຈົ້າບໍລິສັດ ຂ້າພະເຈົ້ານາຍບ້ານບ້ານນາຄຳເນາະ ຄືທ່ານ ກະລຸນາ ອິນທິລາດເນາະ ເປັນຜູ້ທີ່ມາກ່ຽວກັບຮັບຜິດຊອບກ່ຽວກັບການເຮັດກໍ່ສ້າງທາງເສັ້ນນີ້ເນາະ ວ່າທາງບໍລິສັດທີ່ມອບທຶນໃນການບ້ານເຮົາກໍໄດ້ມາພັດທະນາເສັ້ນທາງຂອງບ້ານທາງເບຕົງເນາະ ແລ້ວກໍເອົາໄປເທດິນແດງຮອບບ້ານແຕ່ລະຊອຍ ວ່າມູນຄ່າມັນກໍເກືອບເທົ່າກັບບໍລິສັດທີ່ມອບໃຫ້ເຮົາເນາະ. ວ່າຖ້າວ່າອີກວັນໜຶ່ງ ຖ້າທາງເຮົາກໍຍັງບໍ່ທັນໄດ້ພຽງພໍທາງການເຮັດອີກ ເຮົາກໍຊິຂໍທຶນທາງບໍລິສັດອີກນະ. ຖ້າທາງບໍລິສັດທີ່ມອບໃຫ້ເຮົາ ເຮົາກໍຊິເອົາມາພັດທະນາບ້ານເຮົາອີກ ໃຫ້ມັນໄດ້ສົມບູນຫຼາຍຢ່າງເນາະ ແຕ່ວ່າໃຫ້ໄດ້ເກີດຜົນຫຼາຍຢ່າງໃຫ້ກັບບ້ານຫັ້ນນະ. ແລ້ວວ່າທ້າຍສຸດນີ້ເຮົາກໍມີຫຍັງມີແຕ່ອວຍໄຊໃຫ້ພອນທາງປະທານບໍລິສັດ ແລະກະພະນັກງານໃນບໍລິສັດ ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງໝົດທຸກຄົນ ແລ້ວກະ ບໍລິສັດເຮັດທາງມານີ້ກະດີໃຈຫຼາຍ ມາເຮັດທາງໃຫ້ພວກບ້ານນີ້ກະດີໃຈນຳຫຼາຍໆເດີ. ແລະທີ່ຜ່ານໄປກໍຄືເປັນການສຳພາດເຖິງຄວາມຮູ້ສຶກຂອງບັນດາຄະນະຈັດຕັ້ງຂອງບ້ານ ລວມໄປເຖິງທັງພໍ່ແມ່ປະຊາຊົນແຕ່ລະບ້ານທີ່ໄດ້ຮັບທຶນຊ່ວຍເຫຼືອຈາກທາງອາຊີໂປຣຕັສສາກົນລາວ ຖືໄດ້ວ່າເພິ່ນໄດ້ເລີ່ມຕົ້ນໃຫ້ການຊ່ວຍເຫຼືອນັບຕັ້ງແຕ່ປີ 2022 ເປັນຕົ້ນມາ ກໍເລີຍຕ້ອງຂໍຊົມເຊີຍຢ່າງຍິ່ງ.